ສະບາຍດີ. ມື້ນີ້ພວກເຮົາເປັນນັກຮຽນມາຈາກຫ້ອງ F218. ພວກເຮົາຈະມາເຮັດວິດີໂອກ່ຽວກັບສະຖາບັນການເງິນທີ່ບໍ່ຮັບຝາກ, ເຊິ່ງຈະເປັນຈັ່ງໃດນັ້ນ ເຮົາໄປຕິດຕາມຮັບຊົມ ແລະ ຮັບຟັງກັນເລີຍ. ສະຖາບັນການເງິນບໍ່ຮັບຝາກແມ່ນສະຖາບັນການເງິນລະຫວ່າງຜູ້ຝາກ ແລະ ຜູ້ຢືມ, ແຕ່ບໍ່ຍອມຮັບເງິນຝາກ ຫຼື ລະດົມເງິນທຶນເປັນປະຈຳ. ສະຖາບັນເຫຼົ່ານີ້ແມ່ນສະຖາບັນທີ່ບໍ່ຮັບເງິນຝາກ ຫຼື ເປັນສື່ກາງລະດົມເງິນທຶນ ໂດຍມີການຮ່ວມຫ່ວງລະຫວ່າງການຂາຍຫຸ້ນ, ປະກັນໄພ ຫຼື ຫຼັກຊັບອື່ນໆ. ນອກຈາກນີ້, ນຳເອົາເງິນເພື່ອໄປລົງທຶນເພື່ອຊອກຫາຜົນກຳໄລທີ່ສູງກວ່າຈາກສະຖາບັນອື່ນ. ສ່ວນໃຫຍ່ແມ່ນບໍລິສັດເອກະຊົນ. ເຮົາສາມາດເຫັນໄດ້ຫຼາຍໃນທົ່ວໆໄປ ມີດັ່ງນີ້. ໜຶ່ງ, ບໍລິສັດປະກັນໄພແມ່ນບໍລິສັດຮ່ວມທຶນນິຕິບຸກຄົນທີ່ຂາຍນະໂຍບາຍການຄຸ້ມຄອງໃຫ້ແກ່ລູກຄ້າ ເພື່ອຊ່ວຍປ້ອງກັນຄວາມເສຍຫາຍທີ່ອາດຈະເກີດຂຶ້ນ ເຊັ່ນ ຄວາມເສຍຫາຍ, ຄວາມສູນເສຍ, ການບາດເຈັບ ແລະ ການຖືກລັກ. ນະໂຍບາຍປະກັນໄພແມ່ນມີຫຼາຍປະເພດ ເຊັ່ນ ການປະກັນຊີວິດ, ການປະກັນສຸຂະພາບ, ປະກັນອັກຄີໄພ, ປະກັນຍານພາຫະນະ. ລະດັບການຄຸ້ມຄອງແມ່ນຂຶ້ນກັບມູນຄ່າ, ປະເພດ ແລະ ໄລຍະເວລາຂອງການປະກັນຊັບສິນ. ການຊຳລະດອກເບ້ຍປະກັນໄພ ບໍລິສັດຈະສະໜອງໃນຮູບແບບທົດແທນຄ່າເສຍຫາຍຄືນ. ບໍລິສັດປະກັນໄພໃນລາວມີບໍລິສັດອາລິອັນປະກັນໄພປະເທດລາວ, ບໍລິສັດປະກັນໄພໂຕໂກະ ແລະ ບໍລິສັດປະກັນໄພຮ່ວມມືລາວຫວຽດ. ສອງ, ບໍລິສັດປະກັນໄພຕໍ່ ແມ່ນບໍລິສັດປະກັນໄພທີ່ເຮັດໜ້າທີ່ປ້ອງກັນການສູນເສຍໃຫ້ແກ່ບຸກຄົນ. ບໍລິສັດປະກັນໄພຕໍ່ແມ່ນປະກັນບາງພາກສ່ວນຂອງນະໂຍບາຍປະກັນໄພທັງໝົດທີ່ຈັດຂຶ້ນໂດຍບໍລິສັດປະກັນໄພທົ່ວໄປ ແມ່ນບໍລິການປະກັນໄພທີ່ສະເໜີຂາຍໃຫ້ແກ່ບໍລິສັດປະກັນໄພທົ່ວໄປ ເພື່ອປ້ອງກັນບໍລິສັດເຫຼົ່ານີ້ຈາກການສູນເສຍທີ່ຮ້າຍແຮງ. ເປົ້າໝາຍສູງສຸດຂອງບໍລິການປະກັນໄພຕໍ່ ແມ່ນເພື່ອຫຼຸດຜ່ອນຄວາມສ່ຽງຈາກການສູນເສຍ ໂດຍການສົ່ງຕໍ່ຄວາມສ່ຽງໄປຍັງຜູ້ຮັບປະກັນໄພຕໍ່. ສາມ, ກອງທຶນບຳນານແມ່ນທຸລະກິດທີ່ເກີດຂຶ້ນເມື່ອບໍ່ດົນມານີ້. ກອງທຶນບຳນານໄດ້ຮັບການພັດທະນາໃນວົງກວ້າງສະຕະວັດທີ 20. ກອງທຶນບຳນານເປັນທີ່ຮູ້ຈັກໃນກອງທຶນທີ່ກະສຽນ ຖືກສ້າງຕັ້ງໂດຍພາກສ່ວນທຸລະກິດ, ລັດຖະບານ ແລະ ອົງກອນກຳມະບານ. ພະນັກງານຂອງພວກເຂົາໃນແຕ່ລະເດືອນ ຈຳນວນເງິນເດືອນທີ່ເປັນເປີເຊັນທີ່ແນ່ນອນຂອງພະນັກງານຈະຖືກຫັກອອກເພື່ອນຳໄປເຂົ້າໃນບັນຊີຕ່າງຫາກ ລວມເງິນໝູນຈາກນາຍຈ້າງ. ຈຳນວນນີ້ຈະຖືກຫັກນຳໄປລົງທຶນໃນເຄື່ອງມືການເງິນຕ່າງໆ. ພະນັກງານ ລະບົບບຳນານໃນປະເທດລາວແມ່ນບໍລິການຄຸ້ມຄອງໂດຍກະຊວງການງານ ແລະ ສະຫວັດດີການສັງຄົມ, ເຊິ່ງເຮັດໜ້າທີ່ຊີ້ນຳໂຄງການ ແລະ ອົງການປະກັນສັງຄົມເຮັດໜ້າທີ່ເປັນຜູ້ເກັບເງິນປະກອບສ່ວນ ແລະ ບໍລິການການຈ່າຍ. ບໍລິສັດຫຼັກຊັບແມ່ນສະຖາບັນພື້ນຖານ ເຊິ່ງມີນາຍໜ້າທີ່ດຳເນີນທຸລະກິດຊື້ຂາຍຫຼັກຊັບ ຫຼື ຕາງໜ້າຕົວແທນຊື້ຂາຍທີ່ຊ່ວຍເຫຼືອບັນດາການລົງທຶນຂອງພວກເຂົາ ໃນຕະຫຼາດການລົງທຶນທີ່ຫຼາກຫຼາຍ. ບໍລິສັດຫຼັກຊັບເຫຼົ່ານີ້ສະໜອງຂໍ້ມູນຂ່າວສານຂອງຕະຫຼາດໃນປັດຈຸບັນ ແລະ ເປີດໂອກາດໃຫ້ນັກລົງທຶນໄດ້ເລືອກຊື້ຂາຍຫຼັກຊັບຜ່ານລະບົບຄອມພິວເຕີ ສະສາງ ແລະ ຊຳລະ. ບໍລິສັດຫຼັກຊັບມີລາຍໄດ້ຈາກການເກັບຄ່ານາຍໜ້າ, ການສະໜອງບໍລິການຂອງພວກເຈົ້ານາຍໜ້າດຳເນີນທຸລະກິດຂັ້ນຕອນທີ່ຈຳເປັນໃນການຊື້ຂາຍຫຼັກຊັບໃຫ້ແກ່ລູກຄ້າ. ຍ້ອນມີບັນດາບໍລິສັດຫຼັກ ຈຶ່ງເຮັດໃຫ້ຫຸ້ນ ແລະ ພັນທະບັດໄດ້ຮັບການຈໍລະຈອນຊື້ຂາຍຢ່າງສົດຊື່ນໃນຕະຫຼາດ. ສະຖາບັນການເງິນທີ່ບໍ່ແມ່ນທະນາຄານ ແມ່ນສະຖາບັນທີ່ບໍ່ມີໃບອະນຸຍາດດຳເນີນການຈາກທະນາຄານທີ່ຄົບຖ້ວນ ແລະ ບໍ່ໄດ້ຮັບການຊີ້ນຳຢ່າງໃກ້ຊິດຈາກໜ່ວຍງານທີ່ກຳກັບດູແລດ້ານລະບຽບການທະນາຄານ. ສະຖາບັນນີ້ແມ່ນບໍ່ສາມາດຮັບເງິນຝາກຈາກລູກຄ້າ, ແຕ່ພວກເຮົາສາມາດອຳນວຍຄວາມສະດວກຜ່ານການບໍລິການດ້ານການເງິນອື່ນໆ ເຊັ່ນ ການລົງທຶນ, ລວບລວມຄວາມສ່ຽງ, ການໃຫ້ຄຳປຶກສາດ້ານການເງິນ, ເປັນນາຍໜ້າໂອນເງິນ ແລະ ຂຶ້ນເງິນສົດ. ສຳລັບວິດີໂອຂອງພວກເຮົາກໍໄດ້ຈົບລົງໄປແລ້ວ. ຖ້າຫາກເກີດມີການຜິດພາດ ຫຼືວ່າຂໍ້ມູນບໍ່ຄົບຖ້ວນປະການໃດ ກໍຂໍໂທດຂໍອະໄພນຳທ່ານຜູ້ຟັງທັງຫຼາຍ ແລະກະຫວັງວ່າທ່ານຈະໄດ້ຮັບຄວາມຮູ້ບໍ່ໜ້ອຍກໍຫຼາຍຈາກພວກເຮົາ. ຂໍຂອບໃຈ.